ອໍ ເຂົາມີອັນຈັກ ແງນໆ ບາດດຽວຮຽບຮ້ອຍ. ໃສ່ນີ້ບໍ່? ອອກກ່ອນ. ໂອເຄ ໃສ່ນີ້ ໂອເຄ ໄດ້ອ້າຍ ໄດ້. ໂອ້ ເຮັດຫຼັກໄຟເຈົ້າວ່າໄດ້ນີ້ກໍໄດ້. ແມ່ນ ສູງພໍດີລະ. ຫຼັກໄຟຟ້າເນາະ. ແມ່ນ ເກັບໄວ້ບໍ່? ວ່າງາມບໍ່? ຈັ່ງວ່າແລ້ວແຕ່ ເບິ່ງ ແຕ່ມັນ ມັນດອກ ໄມ້ນີ້ບໍ່ປຸກງ່າຍແລ້ວນີ້. ໂອ້ຍ ມັນດອກໄວເນາະ. ໂດຍ. ຢ່າແຫຼະ ບໍ່ເອົາໄປເຮັດຫຼັກໄຟກໍຢ່າ ເອົາໄປເຮັດອັນນັ້ນກໍໄດ້. ຕົວນັ້ນມັນຢາກລວມ. ໂອເຄ ບໍ່ຍາກ ຕົວລະບິດເຮົາ ດາບຟ້າ ປາຍຟ້າ ຕ້ອງຫາຕົວລະບິດດອກ. ທາງຊາວບ້ານເພິ່ນນຳໃຫ້ບໍ່ນີ້ເນາະ? ນີ້ໜໍ່ໄມ້ພີ່ນ້ອງເອີຍ ໜໍ່ໄມ້ຖົງ ເປັນແບບຊີ້ແຫຼະພີ່ນ້ອງເນາະ. ຕົວນີ້ໃບແດງເລີຍ ຕົວນີ້ ป๊າດ ເສົາບັກໃຫຍ່ເລີຍເນາະ. ໂອ້ ຄັກແລ້ວ ຄັກແລ້ວພີ່ນ້ອງເອີຍເນາະ. ນີ້ແຫຼະ ກໍຊິຂຶ້ນໄປທາງພີ້ແຫຼະເນາະ ຫຼືວ່າຊິ ເນາະພີ່ນ້ອງ ເປີດພາບມາມື້ນີ້ກໍຢູ່ທີ່ບ້ານອາເບີຍເນາະພີ່ນ້ອງເນາະ ບ້ານອ້າຍແກ້ວ ຄືເກົ່າຄືເດີມນັ້ນແຫຼະເນາະພີ່ນ້ອງ. ມື້ນີ້ກໍຊິມາອັບເດດເລື່ອງໄຟຟ້າຂອງນ້ອງອາເບີຍເພິ່ນເນາະພີ່ນ້ອງ ວ່າໄປຮອດຂັ້ນໃດແລ້ວເນາະພີ່ນ້ອງເນາະ. ຕອນນີ້ກໍຄືທາງສາວບຸນເພິ່ນດຳເນີນຢູ່ເນາະພີ່ນ້ອງເນາະ. ເອົາ ກັບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ. ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເອີຍເນາະ. ຕອນນີ້ກໍມາເບິ່ງຂຸມເພິ່ນຂຸດກ່ອນພີ່ນ້ອງເນາະ ວ່າເປັນຈັ່ງໃດພີ່ນ້ອງເອີຍ. ຂຸມຫຼັກໄຟວ່າຊັ້ນຊະ. ໂອ້ ອັນນີ້ຄືຊິເປັນໄມ້ຫຍັງເດ້ເນາະ ໄມ້ຈິກບໍ່ນີ້ເນາະ. ກາບມັນອອກແລ້ວພີ່ນ້ອງເອີຍ ສົງໄສໄມ້ຈິກອັນນີ້ເນາະພີ່ນ້ອງເນາະ. ນີ້ເດ້ພີ່ນ້ອງເອີຍ ເພິ່ນກຳລັງດຳເນີນຢູ່ເນາະ ທາງສາວບຸນພີ່ນ້ອງເອີຍ. ໂອ້ ງາມອີ່ຫຼີເສົາຕົວນີ້ ແກ່ນເດ້ພີ່ນ້ອງເອີຍ ເພື່ອມັນຊິຕາຍຊິດອກບໍ່ແມ່ນງ່າຍເດ້ເນາະ ເພາະວ່າມັນເປັນໄມ້ແກ່ນເດ້ ໄມ້ ໂອ້ ໄມ້ເນື້ອແກ່ນ ຫຼາຍປີເຕີບພີ່ນ້ອງເນາະ ເພື່ອຊິດອກບໍ່ແມ່ນງ່າຍ. ໂທ້ ເບິ່ງຄວາມຍາວເທົ່າໃດ ເບິ່ງມີອີກບໍ່ຫຼັກຕໍ່ໄປເນາະພີ່ນ້ອງເນາະ. ດຽວເຮົາກໍຊິມາເບິ່ງນຳກັນພີ່ນ້ອງເນາະ. ໂອ້ ປຸ ພີ່ນ້ອງເອີຍ ຢູ່ເທິງໂນນພຸ້ນເນາະ. ໂທ້ ພຸ້ນແຫຼະພີ່ນ້ອງເອີຍ ກະຫົນທາງເພິ່ນອອກໄປເນາະ ກະຊິປະມານ 1 ກິໂລພີ່ນ້ອງເນາະ ປະມານກິໂລໜຶ່ງອອກໄປຫົນທາງຈຸດສຸມພີ່ນ້ອງເນາະ. ນີ້ກໍເປັນເຮືອນທາງນ້ອງອາເບີຍເພິ່ນ ແລ້ວກໍເຮືອນອ້າຍແກ້ວເພິ່ນຫັ້ນແຫຼະພີ່ນ້ອງເນາະ. ອີກບໍ່ດົນອີກບໍ່ນານພີ່ນ້ອງເນາະ ກໍຊິໄດ້ໃຊ້ໄຟຟ້າແລ້ວ ທາງອ້າຍແກ້ວກັບນ້ອງອາເບີຍເພິ່ນພີ່ນ້ອງເນາະ. ກໍຊິບໍ່ຍາກແລ່ນເຂົ້າໃນບ້ານແລ້ວພີ່ນ້ອງເນາະ ເພາະວ່າທາງນ້ອງອາເບີຍເພິ່ນຖີບລົດຖີບໄປສາກແບັດຢູ່ໃນບ້ານເນາະ ລົດຖີບເພິ່ນກໍໂສ້ຕົກ ທ່ຽວແຕ່ເອົາຂຶ້ນ. ໂອ້ ພີ່ນ້ອງເອີຍ ທາງນ້ອງອາເບີຍເພິ່ນກໍໄດ້ ນີ້ພີ່ນ້ອງ ໄມ້ຫຍັງເດ້ນີ້ ມາເບິ່ງນຳກັນກ່ອນພີ່ນ້ອງເນາະ. ໂຕນີ້ ໂອ້ ໄກເຕີບເນາະ ຫຼັກ ຫຼືວ່າຊິມີອີກບໍ່ຫຼັກໜຶ່ງຢູ່ນີ້ເນາະ. ໂອ້ ນີ້ເດ້ ຂຸມພີ່ນ້ອງເນາະ. ຂຸດ ໂອ້ ຂຸມນີ້ງາມວ່ະ ງາມອີ່ຫຼີນີ້ ກ້ຽງໄປລອຍເນາະພີ່ນ້ອງເນາະ. ໂອ້ ໄມ້ຫຍັງເດ້ໂຕນີ້ເນາະ ໄມ້ ເບິ່ງ ມັນດຳໄປເບິດເລີຍ ບໍ່ມີຜ້າຖາກເບິ່ງເນາະ ເອົາຜ້າຖາກເບິ່ງ ຫຼືວ່າໄມ້ເຊືອກບໍ່ ຄືດຳໆແບບນີ້ເນາະ ຫຼືວ່າໄມ້ຈິກອັນດຽວກັນບໍ່ ຫຼືວ່າຈັ່ງໃດ. ມັນດອກມັນເບິ່ງຍາກເນາະພີ່ນ້ອງເນາະ ຈັກໄມ້ຫຍັງບໍ່ຮູ້ເລີຍໂຕນີ້. ບໍ່ເປັນຫຍັງພີ່ນ້ອງເອີຍ ດຽວມາເບິ່ງຫຼັກຕໍ່ໄປກ່ອນພີ່ນ້ອງເນາະ. ພໍດີ 1 ກິໂລພໍດີບໍ່ຈັກນີ້ເນາະ ລືມວັດເບິ່ງ. ໂອ້ ໄກເຕີບເລີຍພີ່ນ້ອງເອີຍ ກໍຖືວ່າສະດວກສະບາຍເນາະພີ່ນ້ອງເນາະ ທັງອັນອ້າຍແກ້ວແລ້ວກໍນ້ອງອາເບີຍເພິ່ນຕໍ່ໄປຫັ້ນແຫຼະພີ່ນ້ອງເນາະ. ນີ້ພີ່ນ້ອງເອີຍ ບ່ອນສະຖານທີ່ກໍໄດ້ເນາະ ມັນສະດວກສະບາຍ ຢູ່ໃກ້ໂຮງໝໍ ນີ້ພີ່ນ້ອງເອີຍ ຄລີນິກຂຶ້ນໄປຢູ່ທີ່ແຫຼະເນາະ ຂຶ້ນໄປທາງນີ້ແຫຼະ ນີ້ເດ້ ມີແຍກເນາະພີ່ນ້ອງ ສະດວກສະບາຍພີ່ນ້ອງເອີຍເນາະ. ທາງອ້າຍແກ້ວ ທາງນ້ອງອາເບີຍເພິ່ນ ຂີ່ລົດຖີບໄປກໍຮອດ. ໂອ້ ໂຕນີ້ແຮ່ງໄມ້ໃຫຍ່ຄັກອີ່ຫຼີນີ້ເນາະ ໄມ້ແດງຄັກໂຕນີ້ ເບິ່ງ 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 ອໍ ຄັກຢູ່ ຄັກຢູ່ໂຕນີ້. ມາເບິ່ງຂຸມກ່ອນພີ່ນ້ອງເອີຍ ບາດນີ້ເນາະ ຫຼັກໃຫຍ່ອີ່ຫຼີໂຕນີ້ ເສົາບັກໃຫຍ່ເລີຍເນາະ. ໂອ້ ຂຸມກໍໄດ້ເລື່ອງ ໄດ້ເລື່ອງ ຂຸມໃຫຍ່ຢູ່ພີ່ນ້ອງເນາະ. ຜູ້ ຫຼັກຕໍ່ໄປກໍ ໂອ້ ຫຼັກໃຫຍ່ແບບຊີ້ ນານດອກນານຕາຍຢູ່ດອກເນາະພີ່ນ້ອງເນາະ. ໂອ້ ພີ່ນ້ອງເອີຍ ລອງມາເບິ່ງຫຼັກໂຕນີ້ກ່ອນພີ່ນ້ອງເອີຍ ເພື່ອຊິນິ່ງໄປແບບໃດແບບໃດເນາະ. ພຸ້ນແຫຼະ ຖ້າສາວບຸນ ແລ້ວກໍຊ່າງເພິ່ນມາ ຊ່າງໄຟເພິ່ນກ່ອນມາ ເພິ່ນດຳເນີນວ່າໄປແບບໃດແບບໃດເນາະ. ບ່າວນ້ອຍກໍຍັງບໍ່ຮູ້ຂໍ້ມູນລາຍລະອຽດພີ່ນ້ອງເນາະ ກໍມາຖ່າຍຕາມຮູບແບບ ຕາມລັກສະນະຂອງຄວາມເປັນຈິງກ່ອນເນາະພີ່ນ້ອງເນາະ ວ່າເຮັດຮອດຂັ້ນໃດຂັ້ນໃດນີ້ແຫຼະພີ່ນ້ອງ ອັບເດດວ່າງ່າຍຊະເນາະ. ຕໍ່ໄປກໍຊິສະດວກສະບາຍແລ້ວ ທາງອ້າຍແກ້ວ ນ້ອງເບີຍເພິ່ນພີ່ນ້ອງເນາະ. ນີ້ ມາເບິ່ງໂຕນີ້ກ່ອນບັດ. ໂອ້ ໂຕນີ້ໄມ້ແດງນີ້ເນາະ ໄມ້ແດງມັນຈະເປັນແບບຊີ້ແຫຼະພີ່ນ້ອງເນາະ. ໂຕນີ້ໄມ້ແດງເລີຍ ໂຕນີ້ ປ້າ ເສົາບັກໃຫຍ່ເລີຍເນາະ. ໂອ້ ຄັກແລ້ວ ຄັກແລ້ວພີ່ນ້ອງເອີຍເນາະ. ນີ້ແຫຼະ ກໍຊິຂຶ້ນໄປທາງພີ້ແຫຼະເນາະ ຫຼືວ່າຊິໄປທາງໃດກໍບໍ່ຮູ້ຄືກັນພີ່ນ້ອງເອີຍເນາະ. ເພາະວ່າໂຕນີ້ເປັນໄມ້ແດງເດ້ ເສົາກໍເສົາໃຫຍ່ຄັກອີ່ຫຼີນີ້ເນາະ ຜູ້ ແບບວ່າອັນນັ້ນເລີຍພີ່ນ້ອງເອີຍເນາະ. ໂຕ ຈັກເພິ່ນຊິເຮັດໄປຂັ້ນໃດ ຫຼືວ່າຊິເຮັດໄປພີ້ບໍ່ ຫຼືວ່າຊິເຮັດໄປພຸ້ນບໍ່ ກໍບໍ່ຮູ້ຄືກັນເນາະພີ່ນ້ອງເນາະ. ກະຖ້າເບິ່ງຕອນຕໍ່ໄປນຳກັນພີ່ນ້ອງເນາະ ເພາະວ່າເສົາກໍຮອດແຕ່ນີ້ກ່ອນເນາະພີ່ນ້ອງ. ຖ້າເບິ່ງ EP ຕໍ່ໄປເນາະພີ່ນ້ອງເນາະ. ບໍ່ ໂອ້ ຜູ້ໆ ພີ່ນ້ອງ ຂຶ້ນເທິງພຸ້ນເນາະ. ໂອ້ ເຫັນແລ້ວ ເຫັນແລ້ວພີ່ນ້ອງເອີຍ. ບ່າວນ້ອຍບໍ່ກ້າຂຶ້ນໄປເນາະພີ່ນ້ອງ ເພາະວ່າມີສຽງເພງເພິ່ນເປີດລຳວົງຢູ່ເທິງພຸ້ນ ສົງໄສເພິ່ນເຮັດດອງບໍ່ ຫຼືວ່າຈັ່ງໃດເນາະ. ສຽງເພງບຶມບຳບຶມບຳຢູ່. ເອົ້າ ພີ່ນ້ອງເອີຍ ແຕ່ກະຖ້າເບິ່ງ EP ຕໍ່ໄປເນາະພີ່ນ້ອງເນາະ ວ່າເພິ່ນຊິເຮັດຮອດຂັ້ນໃດ. ແຕ່ວ່າເຫັນແລ້ວ ຜູ້ ຫຼັກໄຟຟ້າຢູ່ເທິງພຸ້ນເນາະພີ່ນ້ອງເນາະ. ດຽວບ່າວນ້ອຍກໍຊິຫຼົບລົງໄປກ່ອນເນາະພີ່ນ້ອງເນາະ. ໄປອັບເດດທາງອ້າຍແກ້ວເລີຍ ວ່າເພິ່ນເຮັດຫຍັງເຮັດຫຍັງມື້ນີ້ເນາະພີ່ນ້ອງເນາະ. ໄປຊະພີ່ນ້ອງ ດຽວເຮົາໄປພົບໄປພໍ້ກັນພຸ້ນແຫຼະ ຢູ່ບ່ອນເຮືອນອ້າຍແກ້ວເນາະ. ໄປ ເອົາເນາະພີ່ນ້ອງ ຕອນນີ້ກໍມາຮອດເຖິງເຮືອນອ້າຍແກ້ວເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ ບາດນີ້ເນາະ. ສະບາຍດີເດີອ້າຍເດີ. ສະບາຍດີ. ອໍ ໂຕ ໄປຫຍັງ ໄປຕັດໄມ້ມາເຮັດອັນນີ້ບໍ່? ແມ່ນ ໂອ້ໂຫ ບ່ອນຊິອາບນ້ຳ ບ່ອນອາບນ້ຳເນາະ. ໂດຍ. ອໍ ກັນເຈື່ອນລາວວ່າ ກັນເຈື່ອນ ຕອກໄມ້ ຕອກໄມ້ກັນເຈື່ອນລາວວ່າ. ໂອ້ ແມ່ນອີ່ຫຼີເດ້ ມັນຊິເຈື່ອນເລີຍນີ້ ພະລາດຫົວສັກລົງນີ້ຮຽບຮ້ອຍເດ້. ໄປໄດ້ໃສແລ້ວບໍ່ ຫຼືຍັງ? ໃສແລ້ວ. ໃສແລ້ວ ໃສແລ້ວພີ່ນ້ອງເອີຍ ລາວ ໄດ້ອາບແລ້ວ ໄດ້ອາບແລ້ວ ໄດ້ໃສແລ້ວ ມື້ເຊົ້ານີ້ກໍໃສຢູ່ນີ້ແລ້ວ. ເອົ້າ ສູບຕອນໃດຄືໄວແທ້ອັນນີ້? ຈະສູບມື້ຕອນໃດ ຕອນແລງບໍ່? ຕອນແລງ. ໂອ້ ສູບ ກໍບໍ່ໄດ້ສູບຫຼາຍນະ ແຕ່ລື່ນນ້ຳມັນ ມັນໃສໄວບໍ່? ຄືວ່າປົກກະຕິນີ້ຊິສູບຫຼາຍໄດ໋ ສູບຢູ່ຫັ້ນແຫຼະ. ອັນນີ້ສູບໜ້ອຍດຽວໜຶ່ງເນາະ ອັນນີ້ເນາະ. ໂດຍ. ລາວໄປຕັດໄມ້ມາເຮັດອັນນີ້ພີ່ນ້ອງເອີຍ ເຮັດບ່ອນອາບນ້ຳ. ອາບນ້ຳ ພື້ນທີ່ ຄັກແລ້ວ ຄັກແລ້ວພີ່ນ້ອງເອີຍ ເພາະມັນບໍ່ເລິກນະນະ. ແຕ່ເບິ່ງໄປສູບມັນ ນ້ຳມັນໃສເນາະ. ໃສບໍ່ ເບິ່ງ ລອງດູ. ໃສເດ້ ນີ້ພີ່ນ້ອງ. ເອົາ ຄືໃສໄວແທ້ວະ ປົກກະຕິສູບເບິດມື້ເບິດເວັນໄດ໋ນີ້ນະ. ນັ້ນແຫຼະ. ເພາະວ່າຂ້ອຍເຄີຍຖາງຢູ່ນາຂ້ອຍນະ ຂ້ອຍສູບຈົນວ່າຮາກຮຳກໍຍັງອອກ. ເມື່ອຄືນນີ້ກໍບໍ່ໄດ້ສູບຫຼາຍນະ. ແຕ່ລະ ຫຼືນ້ຳຂີ້ຝຸ່ນມັນນອນລົງບໍ່ ກໍບໍ່ກ່ຽວນະ ຫຼືວ່າຈັ່ງໃດກໍບໍ່ຮູ້ກັນເນາະ. ເນາະ ຕິດຕາມເບິ່ງໃໝ່ອີກ. ແມ່ນໆໆ. ແຕ່ມື້ເຊົ້ານີ້ກໍຢູ່ນີ້ ມື້ຄືນນີ້ກໍອາບນ້ຳຢູ່ນີ້. ນັ້ນແຫຼະ ກໍວ່າຊິມາຊິໃສນັ້ນແຫຼະ. ໂອ້ຍ ສະແດງວ່າຂອງເຈົ້ານີ້ ປ້າວ ໃສໄວໄດ໋ຊະເນາະ. ຕັດອອກ ເມື່ອກີ້ນີ້ມັນຍາວໂພດ. ຍາວໂພດບໍ່? ບໍ່ພຸ້ນ ບໍ່ຕົກພຸ້ນເນາະ. ບໍ່ ຄືນັ້ນນະ ມັນຕ້ອງໄດ້ໃສ່ດິນຖົມອີກໄດ໋ນີ້ເນາະ. ໂດຍ. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ. ແມ່ນໆ ສ່ຳນີ້ພໍດີລະ. ໂດຍ. ພໍດີ ພໍດີ ພໍດີ. ຍັງຊິໄປຕັດອີກບໍ່ ຫຼືເອົາອີກ ຫຼືຈັ່ງໃດ? ດຽວຕັດຄືກັນ ໄປເອົາມາອີກບໍ່? ໂດຍ. ໂອເຄ ສ່ຳນີ້ຍັງບໍ່ພໍເນາະ. ແມ່ນ. ຍັງຊິໄດ້ຄ້ຳທາງນັ້ນອີກບໍ່? ແມ່ນ. ຫຼືວ່າຈັ່ງໃດ? ຕໍ່ມານີ້. ອໍ ໃຫ້ຍາວມາຈັກໜ້ອຍ. ຢຽບມັນຈະບໍ່ພະລາດເນາະ. ແມ່ນ. ແມ່ນແຫຼະ ແມ່ນແຫຼະ ຢຽບແລ້ວມັນຕິດຕີນ. ແມ່ນ ຂີ້ຕົມນີ້ແຫຼະ ຂີ້ດິນດາກ ຕິດຕີນໄປນຳພີ່ນ້ອງ. ພໍໄດ້ຢຽບນະ. ແມ່ນໆໆໆ. ໄມ້ຈິກ ຈັກໄມ້ພີສັງອັນນີ້ເນາະ ຮູ້ບໍ່ໄມ້ພຽງອັນນີ້? ບໍ່ຈັກ ຈັກໄມ້ຫຍັງເຂົາເອີ້ນ ໄມ້ຫຍັງບໍ່ຮູ້ ຈັບຍັດໃສ່ເລີຍ. ແມ່ນ ແຕ່ພາສາລາວເທິງຄືຮູ້ຢູ່. ແຕ່ພາສາລາວຈັກ ອໍ ໝາຍເຖິງວ່າເພິ່ນຮູ້ຢູ່ພາສາບ້ານເພິ່ນ. ໂດຍ. ແຕ່ວ່າບ້ານນັ້ນພາສາລາວບໍ່ຮູ້ລະວະ. ອໍ ນ້ອງເບີຍໄປຫາໜໍ່ໄມ້ບໍ່ ອ້າຍແກ້ວ? ແມ່ນ ໄປຫາດິວໄມ້. ເອົາອອກໄປພຸ້ນບໍ່? ແມ່ນ. ອອກໄປອີກບໍ່? ເພື່ອເຮົາຊິໄດ້ຊັກຜ້າ. ເອົາແລ້ວ. ແມ່ນ. ແລ້ວແຕ່ອ້າຍສະດວກເນາະ. ໃຫ້ກວ້າງໆແດ່ນີ້ກໍຄືຊິເຂົ້າໄປຮອດພີ້ແລ້ວ. ເອົາ. ໂດຍ. ຖວນີ້ບໍ່ມີບໍ່ໄມ້ ເຈົ້າໄປຕັດແຖວໃດກີ້ນີ້? ມີຢູ່ ມີ ຂ້ອຍໄປຕັດທາງພຸ້ນ. ໄປຕັດທາງພຸ້ນເນາະ. ໂອ້ ໃສໄວອີ່ຫຼີ. ກໍໄດ້ ຂ້ອຍກໍງົງຄືກັນເນາະ. ປົກກະຕິນີ້ສູບດົນໄດ໋ ເພື່ອຊິໃສງ່າຍ. ແຕ່ຢ້ານເຂົາທາງອອກຕອນມື້ວານນີ້ນະ. ອໍ ເຂົາຝຸ່ນອອກອີກ ຝຸ່ນອອກອີກເນາະ. ອໍ ສົງໄສເພິ່ນມີລະບົບເພິ່ນ ພີ່ນ້ອງເອີຍ ລະບົບເພິ່ນເຮັດໃສເນາະ. ແຕ່ໃສໄວເນາະ. ແມ່ນໆ ແຕ່ໃສໄວອີ່ຫຼີ. ປົກກະຕິເຂົາເຈົ້າ ຄົນອື່ນວ່າກໍມັນນານວ່າ. ແມ່ນໆໆໆ ກ່ອນນ້ຳເຮົາກໍເຮັດໃໝ່ຢູ່ແລ້ວ. ແມ່ນໆໆ ພີ່ນ້ອງເອີຍ ກໍໄປຕັດໄມ້ມາເສີມອີກກ່ອນເນາະ ເພາະວ່າມັນບໍ່ພໍ ພີ່ນ້ອງເອີຍ. ຍັງເອົາໄວ້ບ່ອນນັ້ນລ້າງຖ້ວຍລ້າງ ເອີຍ ບໍ່ແມ່ນ ຊັກເຄື່ອງ ບ່ອນຊັກເຄື່ອງຊັກຜ້າ ພີ່ນ້ອງເອີຍ. ຕິດຕີນແລ້ວ ເຮົາກໍເວົ້າກີ້ນີ້ ຢຽບເຕັມຕີນເລີຍ. ດິນອັນນີ້ໄວໄດ໋ ຍາມຝົນຕົກເນາະ. ນີ້ໄມ້ເຊືອກ ແມ່ນບໍ່? ໄມ້ເຊືອກຢູ່ຕໍ່ໜ້າເຈົ້ານະ ແມ່ນບໍ່? ນີ້ນະ. ໂອ້ ກົກມັນນ້ອຍນະ. ກົກນ້ອຍບໍ່? ເອົາໃຫຍ່ໆບໍ່? ເອົາບັນເຮົາຕັດມັນນັ້ນນະ. ອໍ ໂອ້ ເອົາລົດເອົາບໍ່ໄປຮອດທີ່ນະ. ມາຕັດໄມ້ກ່ອນ ພີ່ນ້ອງເອີຍ. ໂອ້ ຕົ້ນເໝືອດຫຼາຍອີ່ຫຼີນີ້ ຕົ້ນເໝືອດ. ຕົ້ນເໝືອດ. ໂອ້ ນ້ຳ ໂອ້ ຊິເອົາຕົ້ນຫຍັງບາດນີ້? ນີ້ ໂອ້ ແຖວນີ້ ພໍແລ້ວພີ່ນ້ອງເອີຍ ບາດນີ້ ໂອ້ ຕົ້ນ ໃຫຍ່ຄັກອີ່ຫຼີ ໃຫຍ່ຄັກອີ່ຫຼີ ບາດນີ້ເອົາໄປວາງເລີຍໄດ້ເລີຍບາດນີ້. ໂດຍ ຕັດຍາວໆໄປເລີຍ ແກ່ໄປເລີຍບໍ່ ຫຼືໃດ ຫຼືຊິ ໃບໄປເລີຍ ໃບໄປເລີຍເນາະ. ໂດຍ ໄປຕັດຢູ່ນອກ. ອໍ ເຂົາມີອັນຈັກ ແງນໆ ບາດດຽວລຽບຮ້ອຍ. ແມ່ນ ມີຈັກສະຕິງ ເຮົາບໍ່ໄດ້ເປືອງນ້ຳມັນດອກຕົວນີ້. ເອີ ແມ່ນໆ ເອົາ ມີແຕ່ແຮງເອົາເນາະ. ໃຫ້ຈັກກະຊິວນ້ຳມັນອີກ ເອົາ ລິດໜຶ່ງເດີ ບໍ່ແມ່ນ ສອງທີອີກ ວ່າປະສົມກັນ ເປືອງຫຼາຍຢ່າງເນາະ ຫຼາຍຢ່າງ. ເອົາ ບາດນີ້ລີນດຳອີກ. ໂອ້ຍ ຫຼາຍແນວຫຼາຍຫຍັງ ແຕ່ໃຫ້ມີກໍດີຄືກັນນະ. ມັນຕັດໄວ ໄວຢູ່ ພາເຂົ້າກໍ ແຕ່ບໍ່ປານຫຍັງດອກ ເຮົາບໍ່ມີເນາະ. ແມ່ນ ຊ່ຳ ກິນຊ່ຳທີ່ມີ ມີຊ່ຳທີ່ກິນ ພີ່ນ້ອງເອີຍ. ຊ່ຳນີ້ຖືວ່າໂອເຄແລ້ວເນາະ. ໂດຍ ຖືວ່າເພິ່ນປູທາງໃຫ້ ທາງຜູ້ໃຫຍ່ໃຈດີເພິ່ນກໍ ໂອ້ ທາງອ້າຍລາວກໍດີໃຈ ໄດ້ນ້ຳແລ້ວ ອີກໜ້ອຍກໍໄດ້ໄຟແລ້ວບາດນີ້. ໂດຍ ໄຟຟ້າເຂົ້າ ທາງນ້ອງອາເບີຍກໍໃຊ້ນຳກັນໄປກ່ອນ ພີ່ນ້ອງເນາະ. ມີຫຍັງກໍແກ້ໄຂນຳກັນໄປກ່ອນ ທາງເພື່ອນບ້ານ ນ້ອງອາເບີຍ ວ່າຊັ້ນຊະ. ອາເບີຍແຕ່ນີ້ມາຢູ່ນີ້ ໂອ້ຍ ເພິ່ນບໍ່ໄດ້ນອນເຮືອນເດ້. ເພາະວ່າເພິ່ນຕິດເດັກນ້ອຍ ເພິ່ນຕິດລູກເຈົ້າເນາະ. ແມ່ນ ຄືວ່າເພິ່ນ ທາງນ້ອງອາເບີຍເພິ່ນນີ້ເອົາລູກອ້າຍແກ້ວ ພີ່ນ້ອງເນາະ ເພາະວ່າເພິ່ນຕິດກັນແຮງອີ່ຫຼີ ຂີ່ລົດຖີບກໍແລ່ນນຳກົ້ນອ້າຍຕ້ອຍ ອ້າຍຕ້ອຍ. ໂອ້ ທາງນ້ອງອາດິວເພິ່ນກໍໄດ້ ບໍ່ເຫັນກໍໄຫ້ໄດ້ນັ້ນ. ເອີ ອັນນີ້ກໍໄປຫາໜໍ່ໄມ້ເດ້. ໂອ້ ຄັນໄປກັບພໍ່ແມ່ນີ້ ກູຍເດ້ ວ່າຂຶ້ນຫຼັງນະ. ເອີ ແຕ່ນີ້ໄປນຳເຂົາວ່າ ເກີບກໍບໍ່ໃສ່ອີກ. ຄືທາງນ້ອງອາດິວ ພີ່ນ້ອງເອີຍ ຕິດນ້ອງອາເບີຍ. ແມ່ນ ສ່ຳພໍ່ກັບລູກ. ເອີ ໄປທາງໃດກໍໄປນຳກັນ ຂີ່ລົດຖີບ. ຄັດນ້ອງອາເບີຍກໍບໍ່ຜິດເດັກນ້ອຍອີກ. ບໍ່ຜິດເດັກນ້ອຍເນາະ. ແມ່ນ ເພິ່ນຖືກເດັກນ້ອຍ ນ້ອງອາເບີຍ ພີ່ນ້ອງເອີຍ. ນັ້ນແຫຼະມັນຕິດ. ໃຫ້ລອງນ້ອງອາເບີຍບໍ່ອັນນັ້ນກັບມັນ ບໍ່ຮ້າຍບໍ່ຕີ ພີ່ນ້ອງເອີຍ. ແມ່ນ ເອີ ຖ້າອັນນັ້ນກໍຕິດເດັກນ້ອຍນຳ. ແມ່ນໆໆ ເດີຫົວເດີ ໄປໆໆ ໄປເລີຍບາດນີ້ ພີ່ນ້ອງເອີຍ. ໄດ້ແລ້ວ ບັ້ງໄຟລ້ານໄປແລ້ວບາດນີ້ ແບ່ງໄຟລ້ານອອກໄປກ່ອນ. ແບ່ງໄຟລ້ານກ່ອນ ພີ່ນ້ອງເອີຍ ບາດນີ້. ເອີ ໂທ້ ອອກໄປແລ້ວ ເພິ່ນອອກໄປແລ້ວ. ອ່ະ ຮອດແລ້ວພີ່ນ້ອງເອີຍ ບາດນີ້ຕັດ ບໍ່ແທກກ່ອນບໍ່ອ້າຍ ຫຼືວ່າກະໃສ່ເລີຍບໍ່? ກະແລ້ວລະ ກະໃສ່ເລີຍບໍ່? ເອົ້າ ແບບບໍ່ແທກໃສ່ເລີຍ ເອົ້າ ຈັດໄປຊະ. ອ້າຍ ລອງຫາເກັບໄມ້ນຳນີ້ໄດ້ບໍ່ເຈົ້າວ່າ? ບໍ່ໄດ້ດອກເນາະ ກໍບໍ່ເຫັນມີ ບໍ່ເຫັນມີບໍ່? ເອົາ ຕັດລອງເບິ່ງ ຍອມມີອັນໄມ້ດອກໄມ້ແດກປະໄວ້ໃສ່ໂລດ ໄມ້ຕາຍ ບໍ່ມີເນາະ ໄປເລາະເບິ່ງແລ້ວເນາະ ກໍບໍ່ເຫັນມີນະ. ໄມ້ດິບມັນພັນງ່າຍຢູ່ ແມ່ນ ມັນຈວດ ຈວດເຂົ້າໂລດ ມັນຖ້າໄມ້ແຫ້ງວ່າ ໂຕ ສຳພັນອັນພຽງເອົາ ຮຶບ ປຶ້ມ ໂອເຄ. ໃສ່ນີ້ບໍ່? ອອກກ່ອນ ໂອເຄ ໃສ່ນີ້. ເອົາຫຼັກຕອກໄວ້ເນາະ ຫຼືວ່າບໍ່ຕອກບໍ່? ບໍ່ຕອກກໍໄດ້ ບໍ່ຕອກກໍໄດ້ ຢ້ານແຕ່ມັນເຈື່ອນທາງດຽວເນາະ. ຍັງຕົກໃນມັນບັດນີ້ເນາະ. ໂດຍ. ໂຕ ຮ້ອນແຕ່ເຊົ້າເດ້. ແມ່ນໆ ກິນນ້ຳກ້ອນມື້ວານນີ້ ກິນນ້ຳເຢັນແຫມຄໍເລີຍ. ສະລະຍັງບໍ່ຢາກນ້ຳເຢັນນະ ຂີ້ງໍ້ ຂີ້ງໍ້ບໍ່. ເອົາຕອນນັ້ນກໍໄດ້ ເອົາ ບໍ່ເປັນຫຍັງດອກ. ພໍກະແລມ ອັນນັ້ນບໍ່ຕິດ ບໍ່ລະເຂົາອາບນ້ຳ. ນີ້ແຫຼະ ພໍໄດ້ອາບກ່ອນ. ພໍໄດ້ອາບກ່ອນເນາະ. ແມ່ນ ຄັນຖ້າອາບດິນແບບນີ້ ໂອ້ຍ ຕິດຕີນຕິດຫຍັງເນາະ. ແກ້ໄຂໄປກ່ອນ ແກ້ໄຂໄປກ່ອນພີ່ນ້ອງເນາະ. ໂດຍ ໂອເຄ ດຽວກໍຊິໃສ່ຮອດພີ້ລະ. ແມ່ນໆ ອັນນີ້ກໍຊິຫາໄມ້ໃສ່ອີກ. ແມ່ນ ຫາໄມ້ໃສ່ອີກ. ໂດຍ ດຽວລອງຫາລອງລອບໆແຖວນີ້ດູ ເພື່ອວ່າມັນມີເນາະ. ເບິ່ງໆ ໄມ້ໂຄໂລຄະເລນຳນີ້ເດ້ຊະ ບໍ່ມີບໍ່? ເພິ່ນເອົາໄວ້ໃສ່ອັນນີ້ເນາະ ໃສ່ເຕົາເພິ່ນ. ດຽວຖ່ານເຂົາ. ໂອ້ ຖ່ານເຕົາເພິ່ນ ຄິດວ່າໄມ້ມາແຕ່ໃສ. ນັ້ນໄປເບິ່ງໄມ້ຫັ້ນ ເຂົາຕິອັນນັ້ນຖິ້ມນີ້. ເບິ່ງກ່ອນ ເບິ່ງກ່ອນ. ໄມ້ຫຍັງວະ ໄມ້ຄານີ້ນະ. ກະຕູດ ຈັກກະຕູດໄມ້ອີ່ສັງອັນນີ້ກໍໄດ້. ຫາເບິ່ງໄມ້ນຳບໍລິເວນນີ້ກ່ອນ. ໄມ້ເພິ່ນດຸດອອກອັນນີ້ເນາະ ໄມ້ດຸດອອກ. ໂອເຄ ໄດ້ອ້າຍ ໄດ້. ໂອ້ ເຮັດຫຼັກໄຟເຈົ້າວ່າໄດ້ນີ້ກໍໄດ້. ແມ່ນ ສູງພໍດີລະ. ຫຼັກໄຟຟ້າເນາະ. ແມ່ນ ເກັບໄວ້ບໍ່? ວ່າງາມບໍ່? ຈັ່ງວ່າແລ້ວແຕ່ ເບິ່ງໆ ແຕ່ມັນ ມັນດອກ ໄມ້ນີ້ບໍ່ປຸງ່າຍເດ້ນີ້. ໂອ້ຍ ມັນດອກໄວເນາະ. ໂດຍ ຢ່າແຫຼະ ບໍ່ເອົາໄປເຮັດຫຼັກໄຟກໍຢ່າ ເອົາໄປເຮັດອັນນັ້ນກໍໄດ້. ໂອ້ຍ ງາມຢູ່ໄມ້ ແຕ່ມັນນ້ອຍ ເຮັດຫຼັກໄຟບໍ່ໄດ້ດອກ ມັນດອກໄວ ມັນດອກ. ໂອ້ ໄມ້ອັນ ຮາກໄມ້ ໂອ້ ຄັກວ່າ ໄປຕັ້ງຄຸຕັ້ງຫຍັງນ້ຳນີ້. ຕໍໄມ້ຕົວນີ້ຄັກຢູ່ເດ້ນີ້ ເອົາໄປເອ້ເຮືອນອ້າຍແກ້ວເນາະ. ເອົາ ບໍ່ແລ້ວຈັ່ງພາກັນວ່າໃໝ່ເນາະພີ່ນ້ອງເນາະ. ບໍ່ແລ້ວຈັ່ງວ່າກັນໃໝ່. ໄມ້ນີ້ຄັກຢູ່ ໄປຕັ້ງເອ້ໜ້າເຮືອນ. ຕອນພີ່ນ້ອງ ໄມ້ຕາຍ ໄມ້ຫຍັງກໍ ໄມ້ວິກເນາະ. ກົກວິກ ກົກວິກພີ່ນ້ອງເອີຍ. ແມ່ນ ຕອກຕະປູກໍບໍ່ຄ່ອຍຢາກເຂົ້າເດ້ນີ້. ນ້ຳມັນຕັກອອກເບິດແລ້ວ. ຕາຍແລ້ວ ຕາຍແລ້ວພີ່ນ້ອງເອີຍ. ແຂງປົກໆຄັກເລີຍ. ປີນເບື້ອງ ແຂງປົກໆ. ຄັນທັບມີດບໍ່ດີນີ້ຫັກແລ້ວ. ບໍ່ແມ່ນຜ້າແວ່ແຫວ່ງຫຼືບໍ່ຮະ? ແມ່ນ. ໃຜຊິແຫວ່ງ? ແຕ່ຂອງນ້ອງບໍ່ຄືແຫວ່ງໄວແທ້ວະ? ແຫວ່ງໄວ ໄມ້ ເຫຼັກບໍ່ດີ ຈັກເຫຼັກ. ແຕ່ລຸ້ນດຽວກັນໄດ້ເຫັນ. ຖືຕົວບໍ່ດີເນາະ. ແມ່ນ. ຄ່ອຍພັນ ຄ່ອຍພັນ ຢ່າມັນແຫວ່ງ. ເສຍດາຍເດ້ ເພື່ອຊິຫາໄດ້ເດ້. ແມ່ນໆ. ໂອເຄ ອໍ ເອົາຂຶ້ນເທິງເລີຍ ເອົາຂຶ້ນເທິງເລີຍ ໂອເຄ. ຄ່ອຍຖາກໄປນັ້ນແຫຼະ ຢ້ານມັນແຫວ່ງ. ເສຍດາຍເດ້. ເສຍດາຍຂອງ. ເລື່ອຍກໍບໍ່ມີ ຖ້າເລື່ອຍມີ ຄືວ່າເຫັນເລື່ອຍຢູ່ເນາະ ເຈົ້າເຫັນຢູ່ບໍ່? ເບິ່ງ ຂ້ອຍຊິໄປເບິ່ງເດີ. ໂດຍ. ເຮືອນນ້ອງອາເບີຍເດີ ຢ້ານເດີ. ອ່ະ ພີ່ນ້ອງ ຕອນນີ້ກໍເອົາອັນເລື່ອຍມາກ່ອນເນາະ ຕອນນີ້ກໍຫັນໃຫ້ມັນແໜ້ນກ່ອນ ພີ່ນ້ອງ ມັນຢາກຫຼວມ. ໂອເຄ ບໍ່ຍາກ ໂຕລະບິດເຮົາ ດາບຜ້າ ປາຍຜ້າ ຕ້ອງຫາໂຕລະບິດດອກ. ມັນໝູນນຳບໍ່ຈັກທາງນັ້ນເນາະ ຫຼືວ່າບໍ່ໝູນບໍ່? ບໍ່ໝູນດອກ. ໂອເຄ ເອົາໂຕໃໝ່ກ່ອນ ເອົາໂຕໃໝ່ກ່ອນ ໃຫ້ມັນແໜ້ນສ່ຳກັນ. ຫຼືໝູນທາງນີ້ນຳ ບໍ່ ລອງດູໂຕນີ້ ເດ ເລີ່ມແໜ້ນລົງແລ້ວ ເອົາລົງທີລະອັນ ມັນຢາກອອກ ມັນຢາກໄໝ້ ນັອດ. ເອົາ ບາດນີ້ຈະບໍ່ແພ້ດ້າມພ້າ ບໍ່ແພ້ອັນຄົມພ້າ ຈະເອົາຂອງນ້ອງອາເບີຍເພິ່ນ ພີ່ນ້ອງ. ເຂົ້າຢູ່ບໍ່ເລື່ອຍນີ້ ຮະ? ຮະ? ລົງມາຫ້ອງບາດນີ້ ຢຽບສອງຕີນເລີຍບາດນີ້. ໂອ້ ເລື່ອຍບໍ່ຢາກເຂົ້າ. ແມ່ນ. ເລື່ອຍໄດ້ດີ. ຕ້ອງໄດ້ຝົນແຂ້ວໃໝ່ແລ້ວນີ້ເນາະ. ຮະ? ເບິ່ງເດີ. ເຮີ້ຍ ຢຽບລົງ ຮຶບ ໂອ້ ຮຽບຮ້ອຍ ເອົາ ມາ ບາດໃສ່ລອງດູ ໃສ່ດູລອງ ໂອເຄ ບາດ ໂອເຄ ເປັນເລື່ອງບາດນີ້ ຄືຢູ່ ຄືແລ້ວ ຄືແລ້ວ. ໄມ້ຫຍັງນັ້ນນະ. ໜໍ່ໄມ້ຖົງບໍ່? ແມ່ນ. ອໍ ທາງເອື້ອຍເພິ່ນໄດ້ໜໍ່ໄມ້ພີ່ນ້ອງ ເພິ່ນເອີ້ນໃສ່ທາງອ້າຍແກ້ວວ່າມີຢານາງບໍ່? ຫ້ວຍ ແຖວນີ້ມັນບໍ່ມີຕິເນາະ ແຖວນີ້ເນາະ ອ້າຍເນາະ. ໂດຍ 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 ດຽວໄປເບິ່ງໜໍ່ໄມ້ເພິ່ນກ່ອນວ່າເປັນຈັ່ງໃດ. ແມ່ນ ມີມະມ່ວງສຸກນຳ. ມະມ່ວງ ເບິ່ງໜໍ່ໄມ້ເພິ່ນກ່ອນເນາະ ພີ່ນ້ອງເນາະ. ເບິ່ງໜໍ່ໄມ້ທາງເອື້ອຍເພິ່ນເອົາມາເນາະ. ໂອ້ ສະບາຍດີເອື້ອຍ ສະບາຍດີ. ໄດ້ໜໍ່ໄມ້ບໍ່? ໂດຍ. ໄດ້ໜໍ່ໄມ້ມາແຕ່ໃສ? ເພິ່ນເອົາມາໃຫ້. ໂອ້. ອັນເດຂ້າງນັ້ນ ໝາກມ່ວງນຳ ໝາກມ່ວງສຸກນະ. ເອີ ທາງຊາວບ້ານເພິ່ນເອົາມາໃຫ້ບໍ່ນີ້ເນາະ? ເອີ ນີ້ໜໍ່ໄມ້ພີ່ນ້ອງເອີຍ ໜໍ່ໄມ້ຖົງ ແຕ່ວ່າບໍ່ມີຢານາງບໍ່ ເອີ້ນໃສ່ກິນນີ້? ແມ່ນ ບໍ່ມີຢານາງ ຈັກຊິໄປເອົາຢູ່ໃສ ຍັງບໍ່ເຄີຍໄປເອົາທາງນີ້. ເອີ ແຕ່ວ່າທາງບ້ານເຈົ້າມີຫຼາຍບໍ່? ທາງບ້ານບໍ່ມີ. ໂອ້ ຢູ່ໃນບ້ານເຈົ້າຫັ້ນເນາະ. ໂດຍ. ມີຢູ່. ແຕ່ວ່າ ເອີ ບໍ່ໄດ້ເອົາ ຈຸດໝ່ອງໄປເອົາ. ໂອ້ຍ ຢ່າຫຼົງປ່າເດ້ ມາແຕ່ກົ້ມໄປເລື້ອຍໆນີ້. ບໍ່ເຄີຍໄປ. ບໍ່ໄປເດ້ ມີແຕ່ເຂົາວ່າເຂົ້າໄປບ້ານກໍເອົາມາປູກ ມາຝັງໄວ້ນີ້ ໃຫ້ມັນລາມນຳອັນນີ້ເນາະ. ໂດຍ. ເອີ ວ່າຊັ້ນລະ ດຽວຈັກມື້ເຂົ້າໄປບ້ານເນາະ. ໂດຍ. ເຂົ້າໄປຫາຫຼົກເອົາກົກມັນຫັ້ນແຫຼະ. ໂດຍ. ຫຼົກເອົາກົກມັນມາປູກໄວ້. ເອີ ແມ່ນໆໆ ແມ່ນຄວາມ ແມ່ນຄວາມ. ໂດຍ. ໂດຍ ຊິປະມານນີ້ແຫຼະເນາະ ພີ່ນ້ອງເນາະ. ດຽວໃຫ້ທາງອ້າຍເພິ່ນເຮັດອັນນັ້ນກ່ອນ ພີ່ນ້ອງເນາະ. ທາງບ່າວນ້ອຍກໍພຸ້ນແຫຼະ ເຂົ້າໄປຫາກິນເຂົ້າກິນນ້ຳກ່ອນ ພີ່ນ້ອງເນາະ. ໂອເຄ ໂອເຄ. ອ່ະ ໂອເຄເນາະ ພີ່ນ້ອງເນາະ ກໍຄືເລື່ອງລາວມື້ນີ້ເນາະ ພີ່ນ້ອງ ຄືເລື່ອງໄຟຟ້ານ້ອງອາເບີຍ ກໍຍັງທາງສາວບຸນເພິ່ນກຳລັງດຳເນີນຢູ່ ແລ້ວກໍເລື່ອງນ້ຳສ້າງອ້າຍແກ້ວ ມື້ນີ້ລາວກໍຕັດໄມ້ຕັດຕອກເນາະ ພີ່ນ້ອງ ມາໃສ່ໃຫ້ຢຽບງ່າຍວ່າຊັ້ນຊະເນາະ. ກໍອັບເດດໄປເລື້ອຍໆ ພີ່ນ້ອງເນາະ ເລື່ອງລາວໄປຮອດຂັ້ນໃດ ມື້ນີ້ກໍຄື ບ່າວນ້ອຍກໍໄດ້ອັບເດດແຕ່ລະເລື່ອງລາວນັ້ນແຫຼະເນາະ ພີ່ນ້ອງ ວ່າໄປຮອດຂັ້ນໃດຂັ້ນໃດ ພີ່ນ້ອງເອີຍເນາະ. ໂອເຄ ສະ ພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າສະບາຍດີ ພີ່ນ້ອງ ສະບາຍດີ.